ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກ້ດຊິມາອ່ານປະມວນກົດໝາຍແພ່ງປີ 2018 ມາດຕາ 102 ນິຕິບຸກຄົນ. ນິຕິບຸກຄົນແມ່ນການຈັດຕັ້ງທີ່ໄດ້ຮັບການສ້າງຕັ້ງຂຶ້ນຢ່າງຖືກຕ້ອງຕາມກົດໝາຍ, ສາມາດເຂົ້າຮ່ວມໃນສາຍພົວພັນທາງແພ່ງ, ມີສິດ ແລະ ພັນທະ, ມີຄວາມສາມາດເປັນໂຈດ ແລະ ຈຳເລີຍ ຄືກັນກັບບຸກຄົນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ນິຕິບຸກຄົນຕ້ອງມີອົງປະກອບພື້ນຖານດັ່ງນີ້: ໜຶ່ງ ມີກົດລະບຽບຂອງຕົນ. ສອງ ໄດ້ຮັບການຂຶ້ນທະບຽນຖືກຕ້ອງຕາມກົດໝາຍ. ສີ່ ມີໂຄງປະກອບການຈັດຕັ້ງທີ່ເປັນລະບົບ ເຊັ່ນ ມີຕົວແທນ, ມີການບໍລິຫານຈັດການ. ສີ່ ມີຊັບສົມບັດ ແລະ ມີຄວາມຮັບຜິດຊອບຕໍ່ໜີ້ສິນ. ຫ້າ ມີຄວາມເປັນເອກະລາດ, ເຂົ້າຮ່ວມໃນສາຍພົວພັນທາງດ້ານກົດໝາຍໃນນາມຕົນເອງ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກ້ດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກ້ດອ່ານກົດໝາຍຫຍັງ, ມາດຕາໃດ, ໃຫ້ຄອມເມັນມາແດ່ເດີ. ຂໍຂອບໃຈ.